ເອີ້ນວ່າບໍ່ໃສ່ເຫື່ອເຊື້ອໃຈກັນ. ອັນນີ້ເອີ້ນວ່າກຳເດ້ ບໍ່ແມ່ນຕາຍແລ້ວຈັ່ງໄປຮັບເດ້. ປັດຈຸບັນນີ້ເລີຍ ສ້າງອັນໃດໄດ້ອັນນັ້ນ ເຮັດດີກໍໄດ້ດີ ເຮັດຊົ່ວກໍໄດ້ຊົ່ວ. ອັນນີ້ເອີ້ນວ່າທຳບຸນກໍໄດ້ບຸນແມ່ອອກ. ຄັນວ່າເຮັດທານແລ້ວມັນໄດ້ແນວໃດ? ເຮັດທານນີ້ເກີດໄປໃນພົບໜ້າຊາດໜ້າ ໄດ້ເກີດເປັນມະນຸດ ຫຼືວ່າເປັນເກີດກໍເປັນເທວະດາ. ເກີດເປັນມະນຸດນີ້ ເກີດຂຶ້ນມານີ້ ພໍ່ແມ່ມີໄວ້ໃຫ້ພ້ອມ ເກີດປັບ ເຮືອນນີ້ກໍມີໄວ້ພ້ອມ ຊັບສົມບັດກໍມີໄວ້ໃຫ້ພ້ອມ. ອັນນີ້ເປັນຄົນມັກທານມັກທຳບຸນ. ຜູ້ໃດຂີ້ຖີ່ເດ້ເປັນຈັ່ງໃດແມ່ອອກ? ເກີດມາປັບ ເຮືອນຊິຢູ່ເຂົ້າຂາດແລ່ນແກງຂາດໝໍ້ ພໍ່ແມ່ກໍທຸກຍາກ ຫາຫຍັງກໍບໍ່ຂຶ້ນບໍ່ເກີນເດ້. ຜູ້ໃດບໍ່ມັກທານເດ້ ເອີ້ນວ່າເປັນຄົນຂີ້ຖີ່. ສະນັ້ນຈຶ່ງວ່າ ສະສົມເອົາໄວ້ເດີ ຢ່າປະໝາດໃນຊີວິດນີ້. ທຸກສິ່ງຢ່າງຢູ່ໃນກົດໄຕລັກ ບໍ່ແນ່ນອນດອກ. ຮັ່ງກໍທຸກໄດ້ ສູງກໍຕ່ຳໄດ້ ມີແລ້ວກໍທຸກໄດ້. ຟັງແລ້ວເລີ່ມມີອອກ. ອັນນີ້ລະເທດ ບໍ່ໄດ້ເປືອງບ້າງອີກເດ້. ຫຼືມັກເປືອງບ້າງ? ນີ້ເດ້ ຝົນຟ້າແກ້ວເດ້. ເອົາ ຝົນຟ້າແກ້ວກະເທດນຳຫຼັງ. ອັນນີ້ຟັງທຳ ຟັງທຳ ຄູບານີ້ເວົ້າສາລະຍາຍທຳ ເພິ່ນວ່າຟັງເວົ້າເຫດຕາມເຫດຕາມປັດໄຈ ເຫຕຸປັດຈະໂຍ. ບໍ່ແມ່ນເຮັດບຸນບໍ່ຮູ້ບຸນເດ້ແມ່ອອກ. ບຸນເປັນແນວໃດ? ຄືເຖົ້າໜຶ່ງແລ້ວ ລາວເຮັດບຸນ ລາວບໍ່ຮູ້ບຸນ. ຜົວກັບເມຍນີ້ ເມຍເພິ່ນມັກເຮັດບຸນ ຜົວລະບໍ່ມັກເຮັດບຸນ. ຫາແຕ່ຢູ່ຫາແຕ່ກິນແລ້ວ ລ້ຽງລູກລ້ຽງເຕົ້າ. ຄັນວ່າບອກໄປວັດໄປວາ ໄປໃນເຖົ້າເອີຍ ພໍ່ເຖົ້າໄປໃນວັດ ໂອ້ຍ ເຈົ້າໄປກໍໄດ້ລະ ເຈົ້າໄປຂ້ອຍກໍໄດ້ຄືກັນ ວ່າຊັ້ນເດ້ທາງເມຍ. ເມຍລະເຈດຕະນາຂອງເມຍລະຢາກໃຫ້ຜົວຫັ້ນຮູ້ສິນຮູ້ທຳ ຮູ້ບາບບຸນຄຸນໂທດ ຂ້າສັດຕັດຊີວິດແຕ່ນ້ອຍເຕົ້າໃຫຍ່ລະ. ລະຢາກໃຫ້ຜົວຫັ້ນທຳບຸນກຸສົນ ເພາະວ່າຢ້ານບາບຢ້ານກຳ. ທາງຜົວນີ້ລະວ່າ ໂອ້ຍ ຂ້ອຍຫາມາ ເຈົ້າກໍໄປວັດຄືກັນຫັ້ນລະ ເດ້. ສຸດທ້າຍລະບັດນີ້ ເວົ້າຕ່າງເວົ້າ ເຖົ້າເອີຍ ພໍ່ເຖົ້າເອີຍ ເຈົ້າກໍເຮັດແດ່ທຳແດ່ບຸນຫັ້ນ ເອົາແດ່ບຸນຫັ້ນ. ກໍເລີຍເວົ້າຫຼາຍທີຫຼາຍເທື່ອ ລາວກໍລຳຄານເດ້ພໍ່ເຖົ້າ. ບາດນີ້ບັງເອີນມື້ໜຶ່ງແຫຼະ ມີພະທຸດົງເພິ່ນທ່ຽວດຶກ ທ່ຽວທຸດົງ ພໍ່ຕູ້ເພິ່ນໄດ້ໃສ່ມອງຢູ່ ໃສ່ມອງຢູ່ ແລ້ວພະຫັ້ນບໍ່ມີເຮືອຂ້າມ ກໍເລີຍເອີ້ນໃສ່ພໍ່ຕູ້ ພໍ່ເຖົ້າ ພໍ່ເຖົ້າ ຂ້າມສົ່ງອາດຕະມາແດ່ ອາດຕະມາຈະໄປຟາກນັ້ນ ບໍ່ມີເຮືອ. ພໍ່ເຖົ້າຫັ້ນລະກໍແນເຫັນ ໂອ້ຍ ນີ້ພໍ່ເຖົ້າຢູ່ເຮືອນລາວໄປວັດ ຊິໄດ້ບຸນກໍຊິເຫັນບຸນກໍມື້ນີ້ລະ ວ່າບຸນມັນຊິເປັນແນວໃດ. ກໍເລີຍຂ້າມສົ່ງພະຫັ້ນ ພະທຸດົງເພິ່ນໄປເດີນທຸດົງເດ້ເນາະ ອອກພັນສາລາພະເຈົ້າແລ້ວ ເພິ່ນໄປເດີນທຸດົງເດ້ ພະແຕ່ກີ້. ຂ້າມຟາກໄປແລ້ວ ພະເພິ່ນກໍຂ້າມຮອດຝັ່ງ ເພິ່ນກໍຂຶ້ນເຮືອປຶບ ອອກຈາກເຮືອ ໃຫ້ຢູ່ດີມີແຮງເດີພໍ່ເຖົ້າເດີ ອາຍຸໝັ້ນຂວັນຍືນເດີ. ທາງນີ້ກໍຍັງສະເຫງີກຢູ່ເດ້ ເພາະວ່າບໍ່ຮູ້ເດ້ວ່າບຸນຄືອີ່ຫຍັງ. ໂດຍ ກໍເລີຍຍ່າງຂຶ້ນເມືອ ຍ່າງໄປແລ້ວ ພໍ່ເຖົ້າກໍເລີຍເອີ້ນໃສ່ ອາຈານ ອາຈານ ໃສບຸນຫັ້ນ ບຸນຄືບໍ່ໃຫ້ຂ້ານ້ອຍ ວ່າຊັ້ນ. ພະທຸດົງຜູ້ມີປັນຍານີ້ເພິ່ນຄິດໄວເດ້ ເພິ່ນໄດ້ໄວເດ້. ພໍ່ເຖົ້ານີ້ລາວບໍ່ຮູ້ບຸນອີ່ຫຼີຕົວນີ້. ກໍເລີຍ ຄັນຊິເທດກໍບໍ່ມີເວລາ ຄັນຊິບອກກໍບໍ່ມີເວລາ ກໍເລີຍເອົານິ້ວກ້ອຍແຍ່ເຂົ້າດັງ. ໂອ້ ແຍ່ເຂົ້າໄປກໍລໍໆໆໄວ້ແຕ່ກ້ອນໜຶ່ງຫັ້ນແຫຼະ ສ່ຳດຳໆຫັ້ນແຫຼະ ຢູ່ໃນຂີ້ດັງ. ໂດຍ ໄປແລ້ວກໍ ເອົາ ພໍ່ເຖົ້າບຸນ. ໂອ້ ພໍ່ເຖົ້ານີ້ກໍຮັບປັບໂລດແຫຼະ ເອົາມືໄປຮັບ ລາວກໍຈັບມາເບິ່ງແລ້ວ. ໂອ້ຍ ນີ້ບໍ່ບຸນ ກໍມາກ້ອນນ້ອຍແທ້ ດຳຂີ້ຫຼີ່. ກໍເລີຍເອົາເສື້ອງວກໜ້າງວກຫຼັງ ຄັນຊິເອົາມ້ຽນຖົງສົ້ງກໍຢ້ານມັນເສຍ ເອົາໄມ້ເທິງສົ້ງເສື້ອກໍຢ້ານມັນເຫ່ຍ ງອກໄປງອກມາ ໂອ້ ມັນຍາກ ແລ້ວກິນຊະກ້ອນບຸນນີ້ ມຸກກັບໄປເລີຍ ກ້ອນບຸນນີ້ມາເຄັມນີ້. ອັນນີ້ນິທານນີ້ສອນໃຫ້ວ່າເຮັດບຸນບໍ່ຮູ້ບຸນ ບໍ່ຮູ້ໂຕບຸນ. ຢັນ ຄວາມສະບາຍເດີ. ໃຫ້ເຂົ້າໃຈເລື່ອງນີ້ອອກເດີ. ບຸນບໍ່ແມ່ນຢູ່ວັດເດ້ ບຸນບໍ່ໄດ້ຢູ່ນຳຄູບາເດ້. ບຸນຢູ່ໃສໝູ່ເຈົ້າວ່າ? ບຸນຢູ່ທີ່ໃຈ. ໃຈດີເມື່ອໃດກໍເປັນບຸນ ໃຈຂຸ່ນເມື່ອໃດກໍເປັນບາບ. ໃຈຮ້ອນ ໃຈໄໝ້ ໃຈຫງຸດຫງິດ ຊຸ່ງຊ່ານ ລຳຄານນີ້ ອັນນີ້ແຫຼະບາບ. ໃຈເຢັນສະບາຍ ເຮັດຄຸນງາມຄວາມດີແລ້ວໃຈຊຸ່ມ ຄືແມ່ອອກເຮັດບຸນມື້ຕັ້ງກອງນີ້ແຫຼະ. ຮ້າຍລູກຮ້າຍເຕົ້າ ຮ້າຍນີ້ ມາແນ່ ເຂົ້າໄປຕັກບາດແນ່ ຊິໄປພັກເດີ. ຮ້າຍກະພຶກກະເພີ ໃຈຂຸ່ນບໍ່ໄດ້ເປັນບຸນເດ້ ເຮັດແຕ່ມັນບໍ່ເກີດບຸນ. ສະນັ້ນຈຶ່ງວ່າຄູ່ບຸນກຸສົນ ກຸສົນກໍແປວ່າຜູ້ສະຫຼາດເຮັດເດ້. ຄັນຮ້າຍກະພຶກກະເພີນີ້ ໂອ້ຍ ບຸນນີ້ເຫ່ຍປຸບເລີຍ ໃຈມັນຮ້າຍເດ້ແມ່. ຕ້ອງໃຈເຢັນ ຄ່ອຍເວົ້າຄ່ອຍວ່າ ເຮັດອັນນັ້ນໃຫ້ເດີ. ຕຽມ ໃຜບໍ່ເຮັດກໍພະຍາຍາມບໍ່ໃຫ້ຄວາມຮ້າຍມັນອອກມາທາງປາກ. ເອີ້ນວ່າກາຍະສາມ ວະຈີສີ່ ບໍ່ຮ້າຍບໍ່ໂຫດ. ໄວແດ່ລູກເອີຍ ຊ່ວຍໜ້ອຍນະແມ່ ພະເພິ່ນມາແລ້ວ ເຝົ້າຕັກບາດ. ອັນນີ້ກໍບໍ່ທັນ ອັນນີ້ໃຈຟຸ້ງຊ່ານລຳຄານ ບໍ່ເກີດບຸນບໍ່ເກີດເດີ ໃຫ້ເຂົ້າໃຈ. ຊິທານຫຼາຍປານໃດກໍບໍ່ເກີດ. ສະນັ້ນຈຶ່ງວ່າຜູ້ມີປັນຍາ ຜູ້ສະຫຼາດໃນການເຮັດບຸນ ເຖິງຊິເຮັດໜ້ອຍ ໃຈດີ ໃຈສະອາດ ໃຈມ່ວນ ໃຈຊື່ນ ໃຈເຢັນສະບາຍ ອັນນັ້ນເອີ້ນວ່າອານິສົງມັນເກີດ ບຸນມັນເກີດ. ມີເຂົ້າປັ້ນໜຶ່ງ ມີດອກໄມ້ອັນໜຶ່ງໃສ່ບາດ ດີໃຈ ໃຈປີຕິຄວາມສຸກເກີດທາງໃຈ ອັນນັ້ນເອີ້ນວ່າບຸນເກີດ. ຖ້າແມ່ອອກນີ້ຊິແຕ່ງກອງນີ້ງາມເຫຼື້ອມຍຸບຍັບຍຸບຍັບ ໃສ່ໄຟແສງສີນີ້ ໃສ່ບ້າງໃຫ້ພະຫຼາຍໆ ຍັດໃສ່ກອງເປັນຕື້ເປັນກອດກະຢ່າ ອານິສົງມັນຈະບໍ່ເກີດ ບຸນບໍ່ຄ່ອຍເກີດ. ຄັນຈະເກີດກໍເກີດໜ້ອຍ ເພາະວ່າຫຍັງ ເຮັດບຸນດ້ວຍຄວາມຢາກຮ້າຍ ເມື່ອຕາຍໄປແລ້ວ ໄປເປັນພູມເທວະດາໂຕໃດໝູ່ເຈົ້າວ່າ ໄປເປັນຍັກ. ເຫັນບໍ່ ພະຍາເວດສຸວັນ ໂພຄະຊັບກໍຫຼາຍ ແຕ່ຫາກເປັນຍັກເດ້ ມີແຂ້ວ. ເພາະວ່າທຳບຸນດ້ວຍຄວາມໂກດ ທຳບຸນດ້ວຍຄວາມໂລບ ທຳບຸນດ້ວຍຄວາມຫຼົງ. ເປັນບົດຮຽນເດີ ເປັນບົດຮຽນເດີ ພີ່ນ້ອງເດີ. ເປັນຫຍັງກອງກະຖິນເພິ່ນ ເພິ່ນຈັ່ງເຮັດ ມີເຕົ່າ ມີນາງມັດສາ ມີຂີ້ເຂັບ ແລ້ວມີຫຍັງອີກຕູ້? ມີສີ່ຢ່າງ ມີເຕົ່າ ມີນາງມັດສາ ມີຂີ້ເຂັບ ແລ້ວກໍມີຈໍລະເຂ້. ອັນນີ້ເພິ່ນບົ່ງບອກໃຫ້ວ່າເຮັດບຸນດ້ວຍຄວາມໂລບຄືຈໍລະເຂ້ຄາບດອກບົວ ທຳບຸນດ້ວຍຄວາມຫຼົງ ຫຼົງໃນບຸນຄືເຕົ່ານັ້ນເອງ. ເຫັນບໍ່ເຕົ່າຄາບດອກບົວ ຫຼົງວ່າເພິ່ນເຮັດຫຼາຍ ເພິ່ນອວດ ເພິ່ນອ້າງແລ້ວວ່າເພິ່ນທານຫຼາຍ ເພິ່ນຫຼົງໃນບາລະມີເພິ່ນ. ໄປເອົາໄປເອົາມານີ້ຊິບໍ່ໄດ້. ທຳບຸນດ້ວຍຄວາມໂກດຄືຂີ້ເຂັບ ເຫັນບໍ່? ຖ້າມັນໄດ້ກັດໃຜແລ້ວມັນໄຫ້ຢູ່ແລ້ວຜູ້ເຖົ້າ. ໃຈຮ້ອນໃຈໄໝ້ ໃຈຟຸ້ງຊ່ານລຳຄານ. ສະນັ້ນຈຶ່ງວ່າເຮັດບຸນຢ່າໃຫ້ດ້ວຍຄວາມໂກດ ຄວາມໂລບ ຄວາມຫຼົງ ຫຼົງໃນລາບຍົດສັນລະເສີນ ເພິ່ນຈຶ່ງເຮັດໃຫ້ກອງກະຖິນສອນຄົນນີ້ແຫຼະ. ສະນັ້ນຈຶ່ງວ່າມື້ນີ້ກໍເຫັນສົມຄວນເນາະ ຊິໄດ້ຮອດເວລາຖວາຍກອງອັດຖະ. ສະນັ້ນສັດທາຍາດໂຍມໃຫ້ພະຍາຍາມຕັ້ງຈິດເຈດຕະນາໃຫ້ດີ ຕັ້ງໃຈໃຫ້ໝັ້ນຄົງ. ຍາມເພິ່ນວ່າ ອິມານິ ຈັ່ງຊີ້ກໍເວົ້ານຳເພິ່ນ ບໍ່ຊິໄປເວົ້າເລື່ອງອື່ນເດ້ ຄິດໄປຢ່າງອື່ນກໍເວົ້າໃຫ້ເພິ່ນ ອິມານິ ມະຍັງພັນເຕ ອັດຖະປະລິຂາລາໂຈລານິ ກັບປະລຸກຂັງ ກໍເວົ້ານຳເພິ່ນ ໃຈຈົດຈ່ອໃຫ້ເກີດສະມາທິ ລັດສະໝີບຸນມັນຈັ່ງເກີດ. ສະນັ້ນຈຶ່ງວ່າຮອດເວລາສົມຄວນແລ້ວ ຕຽມຖວາຍເດີລູກຫຼານເດີ ຂຶ້ນມາເດີ ຈັບກອງເດີ ຈັບໄປ ຕັ້ງກອງຕູ້ ຂຶ້ນຈັບກອງຕົວະ ຂຶ້ນຈັບອັນນີ້ນະ. ຍັງບໍ່ລະ ພີ່ນ້ອງຢູ່ ຍັງບໍ່ລະ ລູກຫຼານຢູ່ພຸ້ນຍັງບໍ່? ລູກຫຼານເຂົາເຈົ້າບໍ່ຂຶ້ນມາຈັບ ເຮົາກໍບໍ່ຮູ້ຊິບອກເຂົາ ເອົາແຕ່ໃຈໃຜໃຈມັນເດີ. ເອົາ ຕໍ່ໄປເປັນພິທີຖວາຍກອງອັດຖະ. ຕິພີ່ນ້ອງຂຶ້ນມາເທິງພີ້ເດີ ມາຈັບກອງ. ຢູ່ນອກພາກັນໄຕ່ທຽນບໍ່ລູກ? ຜາສາດເພິ່ນໄຕ່ບໍ່? ໄຕ່ແລ້ວ ກອງກໍໄຕ່ເດີລູກເດີ. ເອົາກອງໄຕ່ລູກ ໄຕ່ກອງແດ່ ຍົກໄຕ່ທຽນໃສ່ກອງ. ຊິວອນພໍ່ລູກເດີ ພໍ່ພາເວົ້າ ຄືຄູບາເວົ້າກີ້ລະ ວອນພໍ່ ວອນກົ້ນພໍ່ລະ ພໍ່ພາໄວ້ກໍວອນພໍ່. ເອົາໄຕ່ທຽນໃສ່ກອງເດີ ບ່ອນມັນຮັບປະກັນ ບ່ອນມັນໄໝ້ເດ້. ໄໝ້ວ່າ ໄໝ້ປະສຸກແລ້ວປະສຸກ ສ່ວນນັ້ນງ່າຍນະ. ເປັນຈານກໍໄດ້. ຈານເຮົາ ກະທານແລ້ວຖວາຍຂອງນາເສກ. ເອົາທຽນອີກຄູ່ໜຶ່ງ. ໃສ່.